ມີອ້າຍນ້ອງສ້າງໃຫ້ເຮົາເປັນອົບພະຍົບ ເພັດຊະລາດ ສຸວັນນະພູມມາ ແລະ ສຸພັນນະວົງແມ່ນ. ອັນມັນຈູບປາກກັນຈອດໆ ແລ້ວຄອບຄົວມັນກໍຕາຍດັບຄືກັນ. ເຫັນແລ້ວບໍ່? ຖາມວ່າສຸພັນນະວົງມັນໄດ້ຫຍັງ? ສຸວັນນະພູມມາມັນໄດ້ຫຍັງ? ໄດ້ແຕ່ຄວາມຫາຍະນະ. ພວກນັກສຶກສາທີ່ໄປປະທ້ວງ ເອົາພວກນີ້ເຂົ້າມາກໍຫາຍະນະ. ທາງພາກໃຕ້ເຂົາໄປຂ້າຢູ່ຫ້ວຍຈະລະແມ່ນະ ກອງຄຶບຄື້ນ ຢູ່ທ່າແຂກກໍຫົວເດີ່ນຍົນຫັ້ນນະ ຢູ່ວຽງຈັນກໍພູເຂົາຄວາຍເຂົາເອົາໄປຂ້າຕາຍ. ພວກປະທ້ວງນີ້ກໍໄດ້ ພໍ່ແມ່ບໍ່ຮູ້ຈັກວ່າໄປໃສ. ເຂົາບອກວ່າໄປຮຽນຍາວນານ. ຄຳວ່າໄປຮຽນຍາວນານຂອງເຂົານະແມ່ນບໍ່ມາ. ພໍ່ແມ່ຈົນຕາຍປະຄອຍຫາລູກ ປານນີ້ກໍບໍ່ມາ. ມັນເອົາໄປຂ້າ. ພວກນີ້ໃຈດຳອຳມະຫິດເດ້. ພວກບໍ່ມີສາສະໜາ ພວກໝາພານຂອງຮາໂນ້ຍນີ້ນະ ມັນໃຈດຳອຳມະຫິດ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າຢາກໃຫ້ພີ່ນ້ອງເຮົາໄດ້ເຂົ້າໃຈວ່າ ການທີ່ຄົນລາວໃນປະເທດບໍ່ຮູ້ສຶກ ບໍ່ຮູ້ຈັກນີ້ ມັນມີສາເຫດລະແມ. ເປັນຫຍັງມັນຈັ່ງບໍ່ຮູ້ຈັກ? ມັນບໍ່ຈັກ ເພາະວ່າມັນເມົາຫຼິ້ນເມົາກິນ. ຕອນທີ່ວ່າມັນທຸກຍາກ 1989 90 ນີ້ນະ ມັນເລີ່ມໃຫ້ເປີດເລື່ອງສຸລານາລີ ດົນຕີເພງ ແລະກະມົ້ວສຸມ ມັນເປີດໃຫ້ ມັນເປີດໃຫ້. ບັກໄຊສົມພອນ ໄຊສົມພອນນີ້ ໄອ້ຕາໂລປິຕານ ມັນຕາຍແລ້ວຕິ? ມັນຊິໂລປິຕານຢູ່ ມັນຕາຍຊະ ບໍ່ຕາຍກໍມັນຕາຍ. ບາດນີ້ພີ່ນ້ອງ ເມົາມົ້ວສຸມກັນ ເມົາຫຼິ້ນເມົາກິນ ພວກບ້ານນອກກໍຫຼິ້ນກິນໄປຕາມ ເຂົາມ່ວນກໍມ່ວນໄປຕາມ ມ່ວນຕາມດົນຕີ ມ່ວນຕາມສຽງເພງ. ສະບາຍດີສົມຊາຍ. ແລ້ວເປັນແນວໃດພີ່ນ້ອງ? ຄັນມັນເປັນແນວນີ້ ມັນເປັນແນວໃດ? ການມ່ວນການເມົາ ການບໍ່ສົນໃຈນຳຫຍັງນີ້ນະ ກໍເລີຍບໍ່ຮູ້ເລື່ອງ ເລີຍບໍ່ຮູ້ເລື່ອງ ບໍ່ຮູ້ສາເຫດ ເມົາຫຼິ້ນເມົາກິນເມົາບ້າ. ບ້ານນອກກໍບ້າເພາະບ້ານນອກ ໃນເມືອງກໍບ້າເພາະໃນເມືອງ. ນອກຈາກນັ້ນແລ້ວເຫັນແກ່ໂຕ ໂຕໃຜໂຕມັນ ດີ້ນລົນໄປເມືອງໄທຫາເງິນ ດີ້ນລົນໄປ ແລະໃນປະເທດມີແຕ່ຜູ້ເຖົ້າເຫຼືອຢູ່. ນອກຈາກນັ້ນກໍມີແຕ່ແກວເຂົ້າມາ ເຈັກເຂົ້າມາ ບໍ່ມີຜູ້ໃດປົກປ້ອງຜົນປະໂຫຍດໂຕເອງໃນປະເທດ. ບໍ່ຄືຄົນສະໄໝກ່ອນເດ້. ຄົນສະໄໝກ່ອນນີ້ເຂົາເຈົ້າຫ່ວງນຳປະເທດ ຫ່ວງນຳບ້ານ ຫ່ວງນຳເມືອງ ຫ່ວງນຳລູກຫຼານ ຫ່ວງນຳລູກຫຼານໂຕເອງ. ທຸກມື້ນີ້ໂຕໃຜໂຕມັນເຫັນແກ່ໂຕ ເຮືອນມີກໍຂາຍ ນາມີກໍຂາຍ. ບາງຄົນຂາຍໄປຊື້ລົດມາອວດໝູ່. ນີ້ ຄົນລາວເຮົາມັນກຳລັງເປັນແນວນີ້. ລາວຊື້ເຫຼັກ ເຈັກຊື້ດິນ ຍຶດຄອງທີ່ດິນ ຍຶດຄອງພູມິປະເທດ. ຍຸດທະສາດຂອງເຂົາ ລາວເຮົານີ້ຕ້ານບໍ່ຢູ່ແລ້ວ ເພາະວ່າເຮົາມີຫຸ້ນເຊີດເປັນຜູ້ນຳ ເຮົາມີຄົນບໍ່ດີຢູ່ໃນຫົວໜ້າປົກຄອງ ບໍ່ເປັນຫ່ວງບໍ່ເປັນໃຍ. ອັນນີ້ຄືຄົນທີ່ບໍ່ຮູ້ຈັກ ເຫດຜົນທີ່ຄົນບໍ່ຮູ້ຈັກ. ແລ້ວໃນໂຮງຮຽນ ໃນສະຖາບັນຕ່າງໆ ກໍບໍ່ໄດ້ຄົ້ນຄວ້າ ມີແຕ່ເວົ້າຕາມທີ່ເຂົາຂຽນມາໃຫ້ເວົ້າ. ຄູບາອາຈານກໍເວົ້າຕາມເຂົາຂຽນມາໃຫ້ເວົ້າ, ເວົ້າຕາມຕຳລາທີ່ເຂົາແຕ່ງແຕ້ມມາ. ບໍ່ໄດ້ໃຊ້ຫົວຄິດ, ບໍ່ໄດ້ໃຊ້ປັນຍາ, ບໍ່ໄດ້ຄົ້ນຄວ້າດ້ວຍໂຕເອງ, ບໍ່ໄດ້ຄິດໄດ້ໂດຍໂຕເອງ. ບັກໄຊສົມພອນຍັງບໍ່ທັນຕາຍວ່າຊັ້ນ. ອົງ ອິນແລຕາໂລປິຕານ ຫວຽດນາມ ລາວິນ ນາຕານ ເດີຊົງ ແປ ມັນບໍ່ຕາຍກໍຂໍໃຫ້ມັນຕາຍ, ໃຫ້ມັນໄປໄວໆ. ຈົ່ງໄປ, ຂໍໃຫ້ມັນຈົ່ງໄປນັ້ນແຫຼະ. ຄືໂລງແຕ່ງເພງນັ້ນນະ, ໄປຊະ, ຢ່າມາໃຊ້ເວນໃຊ້ກຳ, ໄປຊະ, ຖອດສາຍຊະ. ນີ້ແຫຼະພີ່ນ້ອງ, ຄົນລາວເຮົາເລີຍບໍ່ຮູ້. ບັດນີ້ລາວທາງນອກ ບັດນີ້ຄິດວ່າຊິເຈັບຊິປວດ. ຂົາໄລ່ຂ້າ ໄລ່ແກງ ໄລ່ຍິງ ລອດຕາຍມາຮອດຕ່າງປະເທດນີ້ ກໍພາກັນປຸກລະດົມ ຢາກເມືອຢາມບ້ານ ຢາກໄປໂຊຄວາມໂຕຮັ່ງໂຕມີ ຢາກໄປມີບົດບາດ ຢາກໄປປຸກເຮືອນປຸກຊານ ຢາກໄປອວດ ຢາກໄປອ້າງ ທໍລະມານເດ້. ຢາກໄປອວດໄປອ້າງນີ້ນະ ກິນບໍ່ໄດ້ນອນບໍ່ຫຼັບແຫຼະ ພີ່ນ້ອງເອີຍ. ຄວາມຢາກໄປອວດໄປອ້າງວ່າໂຕຮັ່ງໂຕມີນີ້ນະ ແຕ່ແລ້ວມັນບໍ່ສົມດັ່ງຫວັງໄດ໋ບາດນີ້. ໄປປຸກເຮືອນໄວ້ ບັດໂຕເຈັບພັດແລ່ນມາຕ່າງປະເທດ ກັບຄືນໄປເຂົາຂາຍແລ້ວ ເຂົາຍຶດເອົາແລ້ວ. ມັນເປັນບ້າແຫຼະ ແມ່ນແຫຼະ ມັນເປັນບ້າ. ບາງຄົນໄປປຸກເຮືອນໄວ້ ໂອ້ ມັນເປັນຕັບແຂງບໍ? ໂອ້ຍ ມັນແລ້ວແຫຼະ ຄັນມັນເປັນຕັບແຂງຫັ້ນນະ ມັນຍາກແຫຼະເດີ. ຍາກແຫຼະ Maladie du foie ບໍ? ມັນເປັນຕັບແຂງ ຍາກແຫຼະ ມັນບໍ່ຄືນມາງ່າຍແຫຼະ ຄັນມັນເຫຼືອງໄວ້ນັ້ນ ຍາກແຫຼະເດີ ພີ່ນ້ອງເດີ. ຕັບແຂງນີ້ມັນປົວຍາກໃດ໋ ຜູ້ໃດເປັນກໍຍາກເດີ. ເອົາລະ ເຮົາບໍ່ໄດ້ຊ້ຳເຕີມມັນດອກ ແຕ່ວ່າຄົນສ້າງກຳມັນກໍຕ້ອງມີກຳ ມັນເຮັດໃຫ້ໝູ່ເຈັບ ໃຫ້ໝູ່ປວດ ໃຫ້ໝູ່ລົ້ມໝູ່ຕາຍນັ້ນນະ ມັນກໍຕ້ອງຮັບກຳໄປ. ບາດນີ້ພີ່ນ້ອງ ເຮົາສະຫຼຸບກັນໄດ້ວ່າ ຄົນລາວບໍ່ສົນໃຈ ບໍ່ສົນໃຈເລື່ອງບ້ານເລື່ອງເມືອງ ມັນຊິຢູ່ຈັ່ງໃດ ເຫັນວ່າມ່ວນລະພໍ ເຫັນວ່າສະດວກຕົວເອງລະພໍເທົ່ານັ້ນ ເອົາປະຈຳວັນພໍ ເຫັນແກ່ໂຕ ບໍ່ມີຄວາມເສຍສະຫຼະ ບໍ່ມີຄວາມຕັດສິນໃຈ ບໍ່ມີຄວາມສາມັກຄີນັ້ນຍາກ. ນີ້ ຢູ່ໂຮງໝໍຫວຽດນາມເດີ. ໂອ້ ຢູ່ໂຮງໝໍຫວຽດນາມເນາະ. ໂອເຄ ຂອບໃຈທອນ. ນີ້ ມັນເປັນຈັ່ງຊີ້ເນາະ. ນັ້ນນະ ເຮັດແນວໃດຄົນລາວເຮົາຈັ່ງຊິເຂົ້າໃຈ ຈັ່ງຊິຮູ້ສຶກ? ກໍຄືລຸງເຮັດນີ້ແຫຼະ ເວົ້າສູ່ກັນຟັງ ອະທິບາຍສູ່ກັນຟັງ ຕິດຕາມເຫດການສາກົນ ຕິດຕາມເຫດການນານາຊາດ. ມັນບໍ່ຍາກດອກ ຖ້າເຈົ້າຢາກປ່ຽນ ຖ້າເຈົ້າຢາກຮູ້ສຶກ ຖ້າເຈົ້າຢາກເຂົ້າໃຈ. ຜູ້ຢູ່ໃນປະເທດກໍຄົ້ນຄວ້າຫາຄວາມຈິງ ຄົ້ນຄວ້າຫາຄວາມຈິງ. ຜູ້ຢູ່ນອກປະເທດແຮ່ງງ່າຍ ເພາະວ່າມາຢູ່ໃນປະເທດທີ່ເຂົາຈະເລີນແລ້ວ ເຮົາກໍມີອຸປະກອນທຸກຢ່າງ ມີຂ່າວສານທຸກຢ່າງທີ່ຈະຮູ້. ເຈົ້າກໍໃສ່ຫົວແດ່ ຊິໂງ່ຫຼາຍ. ເຂົາໄລ່ຂ້າໄລ່ແກງແລ້ວຍັງໄປເປັນທາດເຂົາຢູ່ກໍໂງ່ຕິ ຄືບັກໝາໜ້າແຫຼມສອງໂຕນະ. ມັນກໍໄປເປັນທາດເຂົາຫັ້ນແຫຼະ ມັນກໍໄປຕົວະຜູ້ອື່ນຫັ້ນແຫຼະ ມັນກໍໄປຍົວະຜູ້ອື່ນຫັ້ນແຫຼະ ເຫັນບໍ່? ມັນເຮັດເພື່ອຫຍັງ? ບໍ່ໄດ້ເພື່ອຫຍັງດອກ ຂ້າພະເຈົ້າເບິ່ງ ມັນຢາກມີໜ້າ ມັນບໍ່ໄດ້ເຮັດເພື່ອຄວາມດີຫຍັງດອກ ມັນບໍ່ໄດ້ເຮັດຄວາມດີຫຍັງພີ່ນ້ອງ ມັນຢາກມີໜ້າ ມັນຮັບໃຊ້ ບໍ່ແມ່ນມັນທຸກມັນຍາກໃດ ມັນມີຢູ່ມີກິນຢູ່ ແຕ່ມັນຢາກມີໜ້າ ມັນແລ່ນພຸ້ນແລ່ນພີ້ ມັນຊິລົ້ມຊິຕາຍ ມັນແລ່ນຄືວໍ້ນີ້ ມັນເປັນໝາວໍ້ ມັນຢູ່ບໍ່ໄດ້. ແລ່ນໄປພຸ້ນແລ່ນໄປພີ້ເພື່ອເອົາໜ້າ ຈັກແລ່ນວໍຊິງຕັນ ຈັກແລ່ນຊິໃດ ຢາກແລ່ນເປັນທູດ. ລາວປະເພດນີ້ມີຫຼາຍຢູ່ເດ້. ແຕ່ເຮົາຕ້ອງຈຳໜ້າມັນໄວ້ເດ້. ອະນາຄົດຕໍ່ໄປ ຖ້າມີການພິກປີ້ນ ຖ້າມີການປ່ຽນແປງ ເຮົາຈຶ່ງຄິດບັນຊີມັນກໍໄດ້ ຄົນພວກນີ້ນະພີ່ນ້ອງ. ລາງຄົນວ່າມັນເປັນໄປບໍ່ໄດ້ດອກ ບໍ່ມີຫຍັງດອກຄ້ຳຟ້າ ເກີດມາແລ້ວຕ້ອງຕາຍ ຜູ້ໃດກໍຕາຍ. ລະບອບການປົກຄອງຄືກັນ ບໍ່ຄ້ຳຟ້າຈັກອັນ. ຢູໂຣບກໍສຸດວ່າຢູໂຣບລະເປັນຄອມມິວນິດນີ້ 70 ປີພີ່ນ້ອງ ບາດຊິປ່ຽນກໍລົ້ມສະຫຼາຍລົງ. ຣັດເຊຍກໍສຸດວ່າຣັດເຊຍລະ ໂຊວຽດນີ້ ສຸດວ່າເກັ່ງລະ ບາດແລ້ວກໍຕາຍລົງ ລົ້ມສະຫຼາຍໄປ. ບໍ່ມີຫຍັງບໍ່ປ່ຽນແປງດອກ. ດັ່ງນັ້ນພີ່ນ້ອງ ພຽງແຕ່ວ່າໃຕ້ສຳນຶກຂອງຄວາມເປັນຄົນນີ້ນະ ມີໃຕ້ສຳນຶກບໍ່? ມີຈິດສຳນຶກບໍ່? ຮູ້ຈັກຜິດຈັກຖືກບໍ່? ຮູ້ຈັກເໝາະບໍ່? ຮູ້ຈັກສົມຄວນບໍ່? ອັນນີ້ເປັນອີກເລື່ອງໜຶ່ງ. ບ້ານເມືອງເປັນຈັ່ງຊີ້. ສະບາຍດີເດີຈິກ ອີສົມຊາຍເດີ. ມັນໄປປົວຢູ່ໃສກະບໍ່ເຊົາດອກ ພະຍາດນ້ຳສາບານເຈັດຊົ່ວໂຄດ. ໂອ້ ແມ່ນ ສົມຊາຍ ເຈົ້າເວົ້າຖືກເດີ. ມັນຮັບກຳ ມັນບໍ່ເຊົາ. ຖ້າເຮົາຈະຄິດ ຖ້າເຮົາຈະຄົ້ນຄວ້າວ່າ ເປັນຫຍັງຢູໂຣບເຂົາຈັ່ງປ່ຽນ? ເຂົາກໍບໍ່ໄດ້ເກີດເສິກເດ້ ມັນປ່ຽນເດ້. ເຂົາປ່ຽນຄອມປອກເຕີມັງ ເຂົາປ່ຽນຄວາມຄິດ ເຂົາປ່ຽນອຸດົມການເຂົານະ. ເຢຍລະມັນມັນປ່ຽນຈາກຕາເວັນອອກມາລວມກັນກັບຕາເວັນຕົກ. ຊາວເຢຍລະມັນຕາເວັນຕົກນີ້ເສຍສະຫຼະ 15 ປີ ເພື່ອພັດທະນາເຢຍລະມັນໃຫ້ເທົ່າກັນ, ໃຫ້ມີຄຸນນະພາບຊີວິດເທົ່າກັນ. ຄົນເຢຍລະມັນຕາເວັນຕົກ ຝ່າຍເສລີຕ້ອງເສຍສະຫຼະ 15 ປີ ສ້າງໃຫ້ພວກທີ່ເຄີຍເປັນຄອມມິວນິດໄດ້ປ່ຽນໃຈ ແລະ ພັດທະນາປະເທດເຢຍລະມັນໃຫ້ຈະເລີນເທົ່າທຸກວັນນີ້. ປະລັດທິຄອມມິວນິດ ແລະ ພວກລາວແດງທີ່ເປັນຄອມມິວນິດ ມັນມີຈັກຄົນພີ່ນ້ອງ? ໄລ່ແລ້ວມັນກໍມາຈາກຖ້ຳ ຄົນມາຈາກຖ້ຳ ຄົນບໍ່ແມ່ນຄົນພັດທະນາຊາດ ບໍ່ແມ່ນຄົນມາພັດທະນາປະເທດ ໄດ້ແຕ່ອວດແຕ່ອ້າງ ອີຫຍັງເພິ່ນກໍເອົາມາອ້າງເບິດ ເກັ່ງເບິດ ເລີດຫຼູເບິດເພິ່ນນະ. ເພິ່ນບໍ່ຍອມຮັບວ່າເພິ່ນເປັນຄວາມລົ້ມເຫຼວເດ້. ຕາມຂ້າພະເຈົ້າເບິ່ງການໂຄສະນາ ການຊວນເຊື່ອ ການຄຸຍໂມ້ຂອງພວກເຂົານີ້ນະ ມັນເປັນຕາທີ່ບໍ່ຄວນໃຫ້ອະໄພເດ້. ເວົ້າແລ້ວມັນເປັນຕາຢຽບພຸ້ນແຫຼະ. ໃຕ້ສຳນຶກມັນບໍ່ມີຈັກດີ້ພຸ້ນແຫຼະ. ບ້ານເມືອງລົ້ມຈົມມັນບໍ່ສົນ. ຂ້າພະເຈົ້າວ່າມັນບໍ່ແມ່ນຮອດລາວພຸ້ນນະ ຄົນພວກນີ້ ຄວາມຄິດຂອງມັນບໍ່ແມ່ນລາວ. ຄັນເປັນຄົນລາວນີ້ ແນວໃດມັນກໍຮູ້ເມືອ ແນວໃດມັນກໍມີຈິດສຳນຶກ ແນວໃດມັນກໍລະອາຍໃຈ. ຄັນຄົນຄືພວກເຮົານີ້ຕ້ອງລະອາຍໃຈແນ່ນອນ. ເຮັດຄວາມຊົ່ວນີ້ນະ ນອນບໍ່ຫຼັບດອກ. ແຕ່ພວກມັນນີ້ສະໜຸກສຸຂະສະບາຍ ບໍ່ສົນກູເສຍຢ່າງ. ນີ້ ຕົວະໄປເປັນວັນໆ ຫຼອກໄປເປັນວັນໆ. ສ່ວນພວກເຮົາມາຕ່າງປະເທດ ລູກຫຼານພວກເຮົາຢູ່ໃນຕ່າງປະເທດນີ້ ເຂົາກໍໄດ້ຮັບການສຶກສາ ເຂົາກໍໄດ້ຢູ່ໃນໂລກສີວິໄລ ໃນໂລກກວ້າງ. ຄົນລາວວ່າບໍ່ຈະເລີນບໍ່ໃນຕ່າງປະເທດ? ແຕ່ລະລັດແຕ່ລະເມືອງມີຄວາມສາມາດສ້າງວັດສ້າງວາໃຫ້ພັດທະນາ. ລາວແດງກໍສວຍໂອກາດມາແຊກແຊງ ວັດໃດມັນກໍໄປແຊກແຊງເບິດ. ມັນຊະລໍໜ້າເຂົ້າມາ ມັນເອົາທູດມາ. ຕົວຢ່າງໃນການາດາ ບັກໜ້າແຫຼມນີ້ ຂ້າພະເຈົ້າດ່າມັນທຸກມື້ນີ້ ດ່າຈົນມັນຂີ້ແຕກຍ່ຽວເຮ່ຍພຸ້ນ. ດ່າມັນສອງຄົນນັ້ນແຫຼະ ຈົນມັນອາຍໂລກ ຈົນມັນບໍ່ກ້າມືນໜ້າເບິ່ງໃຜພຸ້ນແຫຼະ. ມັນສະແຫວງຫາຜົນປະໂຫຍດສ່ວນຕົວຂອງມັນ ສະແຫວງຫາອຳນາດຂອງມັນ. ມັນຢູ່ບໍ່ດີກິນບໍ່ແຊບ ມັນແລ່ນໄປເອົາທູດມາ ບັກຕາຍຫ່າ ບັກຕາຍເວນມັນນະ. ບັກຜີປອບມັນນະ. ໂທດເດີພີ່ນ້ອງ ຄຳຫຍາບເດີ ຂໍໂທດນຳພີ່ນ້ອງ ຄຳຫຍາບ ຂ້າພະເຈົ້າຂໍໂທດ. ແຕ່ວ່າບໍ່ຈັກຄຳຊິເວົ້າ ມັນໝົດຄຳຊິເວົ້າວ່າ ຊິເວົ້າພາສາໃດ ມັນຈັ່ງຊິຕື່ນ ມັນຈັ່ງຊິຢຸດ ມັນຈັ່ງຊິເຊົາ. ຄັນຊິໃຊ້ຄວາມຮຸນແຮງ ມັນກໍບໍ່ສົມຄວນ. ເຮົາມາຢູ່ໃນໂລກຈະເລີນແລ້ວ ເລີຍເອົາຄຳນີ້ຊະ ເອົາຄຳດ່າມັນນີ້ແຫຼະ ໃຫ້ມັນປ່ຽນໃຈ ໃຫ້ມັນກັບໃຈ ກັບໃຈຊະ. ມຶງເຊົາຊະ ບັກຜີປອບ. ນີ້ ຢູ່ວັດຝຣັ່ງເສດ ອັນພວກຜີປອບນີ້ກໍໄປແຊກແຊງຍ້ອນທູດນັ້ນແຫຼະ. ຢູ່ວັດໃດມັນກໍໄປແຊກແຊງ. ວັດວໍຊິງຕັນຈົນແຕກກັນກັບ